ສະບາຍດີ, ມື້ນີ້ນາລີມີໂອກາດໄດ້ມາທຳບຸນທີ່ວັດໂພ. ວັດນີ້ຢູ່ປະເທດໄທເດີ້ທຸກຄົນ. ຫຼາຍຄົນກໍອາດຈະເຄີຍມາແລ້ວ, ແຕ່ບາງຄົນກໍອາດຈະຍັງບໍ່ທັນເຄີຍມາ. ເຮົາກໍເລີຍເກັບພາບງາມໆ ບາງຊ່ວງບາງຕອນຂອງວັດໃຫ້ທຸກຄົນໄດ້ຊົມໄປນຳກັນ. ມື້ທີ່ນາລີມາຈະມີນັກທ່ອງທ່ຽວ ແລະ ຊາວຕ່າງຊາດເປັນສ່ວນຫຼາຍເດີ້ທຸກຄົນ, ຈະບໍ່ຄ່ອຍເຫັນຄົນໄທພໍປານໃດ. ເຫັນຣີວິວໃນຕໍ່ໆບອກວ່າມາແລ້ວຕ້ອງມາລອດປະຕູເຮັງ, ແຕ່ເຮົາຫາບໍ່ເຈີເນາະທຸກຄົນມື້ນັ້ນນະ, ແລ້ວກໍບໍ່ໄດ້ຖາມຂະເຈົ້ານຳ ກໍເລີຍບໍ່ໄດ້. ຈຸດສຳຄັນທີ່ເຮົາຕ້ອງມາໄຫວ້ກໍຄືພະນອນອົງໃຫຍ່ ງົດງາມຫຼາຍທຸກຄົນ. ເຂົ້າມາແລ້ວເຮົາກໍຂໍພອນ ເພື່ອເປັນສິລິມົງຄົນໃຫ້ກັບຕົວເອງ ແລະ ຄອບຄົວ. ນາລີກໍຂໍໃຫ້ທຸກຄົນທີ່ໄດ້ເຫັນຄລິບນີ້ໄດ້ພົບແຕ່ຄວາມໂຊກດີໄປນຳກັນເດີ້. ໄດ້ຍິນວ່າຖ້າໃຜຢາກຂໍພອນເລື່ອງຄວາມຮັກ ແນະນຳໃຫ້ມາຂໍວັນອັງຄານ. ຂໍພອນເລື່ອງຄວາມຮັກໃຫ້ມາຂໍທີ່ພະບາດຂອງພະນອນ ຈະສົມຫວັງໃນເລື່ອງຂອງຄວາມຮັກ. ຂໍ້ມູນນີ້ນາລີກໍໄດ້ມາຈາກຣີວິວໃນຕໍ່ໆເນາະທຸກຄົນ, ຖ້າຜິດພາດປະການໃດກໍຂໍອະໄພ